ບັດນີ້ສາມະເນນຈະມາເວົ້າທຳໃຫ້ຟັງໜ້ອຍໜຶ່ງ, ເຊິ່ງເປັນສິ່ງທີ່ເຮົາທຸກຄົນຄວນໃສ່ໃຈຄວາມພິຈາລະນາກັບຕົວເອງທຸກໆມື້ເປັນແນວໃດ? ຟັງນຳກັນເດີ. ເຮົາມີຄວາມແກ່ເປັນທຳມະດາ, ບໍ່ລ່ວງພົ້ນຄວາມແກ່ໄປໄດ້. ເຮົາມີຄວາມເຈັບໄຂ້ເປັນທຳມະດາ, ບໍ່ລ່ວງພົ້ນຄວາມເຈັບໄຂ້ໄປໄດ້. ເຮົາມີຄວາມຕາຍເປັນທຳມະດາ, ບໍ່ລ່ວງພົ້ນຄວາມຕາຍໄປໄດ້. ເຮົາຈະລະເວັ້ນຄວາມເປັນຕ່າງໆ, ຄືວ່າເຮົາຈະຕ້ອງພັດພາກຈາກຂອງຮັກ, ຂອງຈະເລີນໃຈທັງຫຼາຍທັງປວງ. ເຮົາມີກຳເປັນຂອງຂອງຕົນ, ມີກຳເປັນມໍລະດົກ, ມີກຳເປັນແດນເກີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ. ເຮົາເຮັດກຳອັນໃດໄວ້, ເປັນບຸນຫຼືເປັນບາບ, ເຮົາຈະເປັນທາຍາດ, ຄືວ່າເຮົາຈະຕ້ອງໄດ້ຮັບຜົນຂອງກຳນັ້ນໆສືບໄປ. ເຮົາທັງຫຼາຍຄວນພິຈາລະນາຢ່າງນີ້ທຸກໆວັນເຖີດ.